ສະບາຍດີພີ່ນ້ອງທີ່ຢູ່ທາງເຮືອນທາງຊານ ທາງບ້ານທາງຊ່ອງ ບ້ານທົ່ງບ້ານທ່າ ບ້ານປ່າຄາດອນ. ມາເດີພີ່ນ້ອງເດີ ມື້ນີ້ມາກິນເຂົ້າກິນນ້ຳນຳກັນຄືເກົ່າ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ອາຫານການກິນງ່າຍໆ ຜັກ ໝາກເຂືອ ອັນນີ້ໝາກເຂືອຂົມ ອັນນີ້ ແລ້ວກະສົ້ມໝູພີ່ນ້ອງ. ນີ້ຄິດຢາກກິນສົ້ມໝູຫໍ່ 5000. ໂອ້ ບໍ່ໜ້າເຊື່ອວ່າຍັງມີຢູ່ເດ້ ຫໍ່ 5000 ຫໍ່ 5000 ກີບ ຍຸກປັດຈຸບັນ. ອັນນີ້ແຈ່ວຜັກຂະແຍງ ເຄີຍກິນຢູ່ບໍ່ພີ່ນ້ອງ? ກັບໝາກພິກ. ເອົາ ມາເດີພີ່ນ້ອງເດີ ກິນເຂົ້າກິນນ້ຳນຳກັນບາດນີ້ ລົງໄມ້ລົງມື. ຊ່າງເຮັດເນາະ. ອີ່ຫຍັງ? ແຈ່ວຫວາ? ຄັກໆໆ. ວ່າມັນຄືຊິແຊບ ເຂົາເຮັດໄປລະ. ແຊບເລີຍ. ຫໍ່ 5000 ກີບ ພໍຊື້ບໍ່ພີ່ນ້ອງວ່າ? ສຳລັບເສດຖະກິດຊຸມື້ນີ້ ພໍຊື້ຢູ່ເດ້ ຫໍ່ 5000 ກີບ. ກັບລູກໂດດພີ່ນ້ອງ. ເຖິງໃຈ. ອ້າວ ຊິມາວຽງຊັ້ນນີ້ 10000. ຫໍ່ 15000 ເນາະ. ແຈ່ວຜັກຂະແຍງກະຄັກ. ອັນນີ້ໝາກເຂືອຂົມ ກິນກັບແຈ່ວກະຄັກ. ໃສ່ລາບເທົາເຂົ້າກັນພີ່ນ້ອງ ໝາກເຂືອຂົມ. ເວົ້າບໍ່ຊັດເຈນປານໃດເດີ ສຽງແຫບຈັກໜ່ອຍ. ຜ້າສະແລນສີດຳ ເຂົາເຈົ້າຊື້ໃສ? ຢູ່ຮ້ານນ້ຳພຸກ. ມ້ວນເທົ່າໃດ? ໄດ້ເປັນແມັດ. ແມັດເທົ່າໃດ? ຊື້ແມັດໄວ້ບ່ອນກາເບ້ຍ. ໝາກພິກນ້ອຍໆນີ້ເຜັດຄັກຂະໜາດເລີຍນີ້ພີ່ນ້ອງ. ເອົາໄວ້ເຮັດແນວ. ຄັກ. ຢູ່ສວນ. ຢູ່ສວນນະ ຢູ່ເຮືອນແດ່ລະ. ບໍ່ເຫັນເຂົາເຈົ້າປູກຜັກຂາຍເນາະ ປາກຊ່ອງ. ໃຫ້ຊື້ໃຫ້ຊົມ. ຫື? ໃຫ້ຊື້ໃຫ້ຊົມ. ບໍ່ໄດ້ໃສ່ເຮົາຂາຍ ທາງທົ່ງເຊດເຂົາເຮັດປູກ. ປູກນຳຫວ່າງກາເຟໄດ້ການ ຜັກ. ເຂົ້າມາ ເຂົ້າມາ. ປູກຢູ່ໃສ? ຫຼັງເຮືອນໄດ້ຢູ່ບໍ່? ປູກບໍ່ງາມ. ຫື? ເຮົາຂຸດໂລດປູກບໍ່ງາມ. ເປັນຫຍັງ? ຂຸດແລ້ວປູກແລ້ວບໍ່ງາມ ຕ້ອງຈູດຂີ້ເຫຍື້ອກ່ອນໃສ່. ແມ່ນ. ໃບກາເຟຂຸດໃສ່ ປູກມັນຈະງາມ. ຄັນມີແກບຈູດໃສ່ແຮງງາມ. ບໍ່ໄວ້ງົວໄວ້ກາໄດ້ປູກ ມັນໄກ່ມັນເຂົ້າທ່ຽງເບິດ. ໂອ້ ຄັກຫຼາຍພີ່ນ້ອງເອີຍ ສະໃຈບັກພິກ. ບໍ່ມະເຂືອ. ກັດເອົານະ. ໂອ້ ອີ່ມເລີຍນີ້.